ປືນໃຫຍ່ອາເຊນອລຟອມຮ້ອນແຮງຢ່າງຕໍ່ເນື່ອງ ເປີດບ້ານເອົາຊະນະທາງຝັ່ງເສືອໃຕ້ ບາເຢິນມິວນິກ ດ້ວຍສະກໍ 3 ປະຕູຕໍ່ 1 ໃນສຶກຢູຟາແຊມປຽນລີກຮອບລີກເຟສ. ໂດຍໃນເກມນີ້ທາງຝັ່ງອາເຕຕ້ານາຍໃຫຍ່ຂອງພວກເຂົາມາໃນລະບົບ 4-3-3 ເລີ່ມແຕ່ຜູ້ຮັກສາປະຕູກໍເປັນລາຢາ ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາເປັນທິມເບີ ແບັກຊ້າຍເປັນລີວິສ ສະເກວລີ ສ່ວນສອງເຊັນເຕີແບັກເປັນຊາລິບາ ຈັບຄູ່ກັບມອສເຄລາ ສ່ວນສາມປະສານໃນແດນກາງປະກອບດ້ວຍທາງຝັ່ງເອເຊ ມາຕິນ ຊູບິເມນດີ ແລະ ດີເຄນໄລ ສ່ວນສາມປະສານໃນແດນໜ້າທາງປີກຂວາເປັນບູຍາໂກ ຊາກາ ປີກຊ້າຍເປັນທອດຊາ ສ່ວນຕົງກາງເປັນເມລິໂນ. ໂດຍທາງຝັ່ງປືນໃຫຍ່ອາເຊນອລເລີ່ມເກມມາໄດ້ພຽງ 22 ນາທີ ພວກເຂົາກໍເບີກສະກໍແລກຈາກທາງຝັ່ງບູຍາໂກ ຊາກາ ແອັດຊິດໃຫ້ທາງຝັ່ງທິມເບີ ຊັດເຂົ້າໄປ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລອອກນຳທາງຝັ່ງເສືອໃຕ້ ບາເຢິນມິວນິກ ດ້ວຍສະກໍ 1 ປະຕູຕໍ່ 0 ຕັ້ງແຕ່ 22 ນາທີແລກ. ໂອ້ໂຫ ສຸດໆ ຈິງໆ ໄອ້ປືນໂຕ. ແຕ່ຖັດມາອີກ 10 ນາທີ ທາງຝັ່ງທີມທີ່ມາເຢືອນຢ່າງເສືອໃຕ້ ບາເຢິນມິວນິກ ກໍໄດ້ເຮຈາກທາງຝັ່ງກາບີ ແອັດຊິດໃຫ້ທາງຝັ່ງເລນນາກາດ ຊັດເຂົ້າໄປ ທຳໃຫ້ທາງຝັ່ງເສືອໃຕ້ຕາມຕີສະເໝີທາງຝັ່ງປືນໃຫຍ່ອາເຊນອລດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 32. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍຜົນສະເໝີກັນທີ່ 1 ປະຕູຕໍ່ 1 ໃນ 45 ນາທີແລກ. ມາຕໍ່ໃນຄຶ່ງຫຼັງ ພໍນາທີ 69 ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮອີກຄັ້ງຈາກທາງຝັ່ງລິກາໂດ ຄາລາຟີອອລີ ແອັດຊິດໃຫ້ທາງຝັ່ງມາດູເອເກ ຊັດເຂົ້າໄປ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລອອກນຳທາງຝັ່ງເສືອໃຕ້ ບາເຢິນມິວນິກ ດ້ວຍສະກໍ 2 ປະຕູຕໍ່ 1 ອີກຄັ້ງ. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ຖັດມາໃນນາທີ 77 ທາງຝັ່ງປືນໃຫຍ່ອາເຊນອລກໍໄດ້ເຮຢ່າງຕໍ່ເນື່ອງຈາກທາງຝັ່ງເອເຊ ແອັດຊິດໃຫ້ທາງຝັ່ງມາຕິນເນວລີ ຊັດເຂົ້າໄປ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລໜີຫ່າງເສືອໃຕ້ ບາເຢິນມິວນິກ ດ້ວຍສະກໍ 3 ປະຕູຕໍ່ 1 ໃນນາທີ 77. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ຫຼັງຈາກນັ້ນທາງຝັ່ງປືນໃຫຍ່ອາເຊນອລກໍປິດເກມ ແລະ ຊະນະທາງຝັ່ງເສືອໃຕ້ ບາເຢິນມິວນິກ ດ້ວຍສະກໍ 3 ປະຕູຕໍ່ 1 ໃນສຶກຢູຟາແຊມປຽນລີກໃນຮອບລີກເຟສ. ຫຼັງຈາກຈົບເກມ ທາງຝັ່ງປືນໃຫຍ່ອາເຊນອລລັງຢູ່ໃນອັນດັບທີ 1 ຂອງຕາຕະລາງສຶກຢູຟາແຊມປຽນລີກ. ຫຼັງຈາກທີ່ຜ່ານໄປແລ້ວຫ້ານັດ ພວກເຂົາສາມາດເກັບໄດ້ 15 ຄະແນນເຕັມ ແລະ ມີລູກໄດ້ເສຍບວກຢູ່ 13. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ. ສ່ວນເສືອໃຕ້ ບາເຢິນມິວນິກ ລັງຢູ່ໃນອັນດັບທີ 3 ຂອງຕາຕະລາງສຶກຢູຟາແຊມປຽນລີກ ຫຼັງຈາກຜ່ານໄປແລ້ວຫ້ານັດ ຊະນະສີ່ ແພ້ໜຶ່ງ ມີ 12 ຄະແນນ ມີລູກໄດ້ເສຍບວກຢູ່ 9.